ອໍ ໂຕ ໂອ້ ມັນກະຊິຍັງ ຖ້າວ່າຕ້ອງການກະຍັງເອົາບໍ່ໄດ້ດອກເນາະ. ຜູ້ສາວໂທມາບໍ່? ຂໍອະນຸຍາດເດີ ພໍ່ໃຫຍ່ເດີ. ວ່າຄັນຕ້ອງການກະຍັງເອົາບໍ່ໄດ້ດອກວ່າ ບໍ່ທັນຂາດກັນເດ້. ຄັນເຮົາພ້ອມກະຊິເປັນຫຍັງ ກະເຮັດ. ໂຢ ເວົ້າ ຂອງຍັງບໍ່ທັນຈີກໃບນ້ຳຕານ ບໍ່ທັນໄດ້ເຮັດໃບຢ່າຮ້າງ ມັນບໍ່ທັນຂາດໃດ. ຜູ້ສາວໂທມາ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າເຮົາກໍ ເວລາເຮົາຕ້ອງການ ເຮົາກໍຢາກຮ້ອງກໍເຮັດກໍໄດ້ ມັນກໍຢູ່ໄປກິນໄປກໍລູກກໍເຕົ້າໄປຫັ້ນແຫຼະ ເພາະວ່າເຮົາກໍເຖົ້າແລ້ວ ຄິດວ່າ ຈັກປີແລ້ວ ແຕ່ຈັກປີແລ້ວ ແຕ່ຂາດກັນມານີ້ ແຕ່ບໍ່ໄດ້ອັນນັ້ນກັນນີ້? ປີກວ່າເລີຍບໍ? ປີປາຍໜຶ່ງ ໂອ້ຍ ທັນເຫິງດອກຊັ້ນ. ເຫິງຢູ່ເນາະພໍ່ໃຫຍ່. ຍັງບໍ່ໄດ້ເຫິງດອກວ່າຊິປີປາຍໜຶ່ງ. ເຫິງເລີຍເດ້ ຄືບໍ່ເປີດກ້ອງໃຫ້ຂ້ອຍເບິ່ງຈັ່ງໃດ ຄືເປີດເບິ່ງຂ້ອຍ ເຫັນນີ້ຕິ. ເຈົ້າຢາກເຫັນຂ້ອຍບໍ? ເຫັນຂ້ອຍກະມັນຄົນບໍ່ໄດ້ຫຼໍ່ບໍ່ໄດ້ງາມແລ້ວ ຄົນທຳມະດາສາມັນນີ້ແຫຼະຂ້ອຍນັ້ນ. ເປັນຊິງາມເອີຍ. ເຫັນແລ້ວບໍ່ນີ້ ນີ້ຂ້ອຍແລ້ວນີ້ນະ. ເອີ ພໍ່ໃຫຍ່ລົມຜູ້ສາວ ພໍ່ແມ່ພີ່ນ້ອງ. ຂ້ອຍກຳລັງອັນມາແຕ່ງານບຸນນີ້ນະ ມາແຕ່ໝູ່ບຸນເຂົາ ແລ້ວກະມາເຮືອນເລີຍດຽວນີ້ນະ. ໄປໝູ່ບຸນ ເຂົາເຮັດບຸນໃນບ້ານນີ້ ເຂົາເຮັດບຸນນຳພໍ່ນຳແມ່ເຂົາ ກອງບຸນສອງກອງ. ຜູ້ສາວໂທມາ. ແລ້ວກະຫາກະມາຮອດນີ້. ຮະ? ເປີດຈັກປີລະ? ອາຍຸຂ້ອຍບໍ? 50 ປາຍເນາະ. ຄັນຊິເວົ້າອັນ ຢ້ານເຈົ້າບໍ່ເຊື່ອນະຂ້ອຍນີ້ ຢ້ານເຈົ້າບໍ່ເຊື່ອຂ້ອຍວ່າ. ຄັນຊິເວົ້າໜ້ອຍບັດຄືຊິໂພດວ່າຫຼາຍ. ເຈົ້າປະມານເອົາຜູ້ດຽວເຈົ້າຊະໄປ. ເຈົ້າເບິ່ງສີໜ້າຂ້ອຍນີ້ຊິວ່າເທົ່າໃດ ຂ້ອຍເບິ່ງເຈົ້າຂ້ອຍຮູ້ຈັກແລ້ວອອກແລ້ວເດນີ້. 50 ປາຍຕົວະ. ແນ່ ຂ້ອຍກໍອາຍຸ 50 ປາຍ. ຊື້ເລກກໍຖືກເນາະ. ຊິລື່ນເຈົ້າບໍ່ຫຼາຍດອກ ລື່ນປະມານຫວ່າງ 2-3 ປີແຫຼະ ລື່ນເຈົ້ານີ້ ເຈົ້າກໍ 50 ປາຍແລ້ວເດນີ້. ຂ້ອຍຫັ້ນບໍ່ ຂ້ອຍ 48 ກໍ 48 ຂ້ອຍເບິ່ງເຈົ້າບໍ່ຄືວ່າຊິຮອດ 50 ກວ່າແລ້ວ. ບໍ່ທັນຮອດບໍ່ ນັ້ນກໍ 48 ນະ. ຫົວບໍ່ທັນງອກບໍ່? ບໍ່ ບໍ່ທັນຮອດ 50. ບໍ່ ຄົນບໍ່ໄດ້ງອກ ບໍ່ໄດ້ຫຍອກ. ຟັງເວົ້ານີ້ ຟັງເວົ້ານີ້ ເອົາຜົວນີ້ຍັງໄດ້ລູກຢູ່ເດ້ເຈົ້ານີ້ໄດ໋. ເອີ ຈັກແລ້ວ ຈັກແລ້ວ ຄັນເອົາຜູ້ອື່ນ ຄັນເອົາຂ້ອຍນີ້ບໍ່ຮອດພໍ 2 ເດືອນ ມີລູກຢູ່ທ້ອງໂລດ. ຂ້ອຍເກັ່ງໄດ໋. ມີຢາດີແລ້ວພໍ່ໃຫຍ່. ຂ້ອຍເກັ່ງໄດ໋ ວຽກກາງຄືນນີ້ເກັ່ງຂະໜາດມັນ. ປາດໂທ້. ໄດ້ເກັ່ງໄດ້ກໍບໍ່ງານເລີຍນະ. ຂ້ອຍວຽກກາງຄືນນີ້ບໍ່ຕ່ຳກວ່າ 7, 8 ດອກນະ. ອໍ ເຈັດແປດດອກໃຫ້ໄດ້. ຂ້ອຍເອົາເຈົ້າບໍ່ພໍຮອດ 2 ເດືອນນະ ມີລູກໃນທ້ອງ. ແຕ່ຊຸດແລ້ວນີ້ຍັງເກີດລູກອີກໄດ໋ ມັນຈັກມັນໄປຢູ່ໃນໃດຈັ່ງຫວະ ຂ້ອຍກໍມາເງິດຢູ່ໄດ໋. ມີຢາດີຢູ່ຈັ່ງນັ້ນບໍ່ໃຫຍ່? ແຕ່ວ່າລາງຄົນນະຊຸດເລືອດຊຸດຫຍັງແລ້ວ ຂ້ອຍມາເອົານີ້ກໍຍັງມີລູກຢູ່ອີກນີ້ ຂ້ອຍກໍມາເງິດໄດ໋. ເອົາເດ້ ອັນຕູ້ໂຮມນີ້ເດ້ ຂ້ອຍເອົາອັນຢູ່ວັງມົນນີ້ ອາຍຸ 53 ປີລາວກໍດີ ຂ້ອຍເອົານີ້ ເອົາມາຢູ່ນຳຂ້ອຍນີ້ ຂ້ອຍເອົາມາຢູ່ໃນ 6 ເດືອນນີ້ ເອົາມາຢູ່ທຳອິດນີ້ຢູ່ 2 ເດືອນ ລາວວ່າລາວຢູ່ລູກລາວວ່າ. ມີດອກ ລາວຮັກ ເລີກກັນແລ້ວດຽວນີ້ນັ້ນ ລາວໄປເອົາອອກຢູ່ພຸ້ນແລ້ວ ເອົາອອກຢູ່ໂຮງໝໍໂອບີຢູ່ປາກເຊພຸ້ນ. ໂດຍ ຄັນໜັກຫາແລ້ວບໍ່ມີແລ້ວ ລາວດູດອອກ ຄົນມີເລືອດບໍ່ມີເນາະ. ລາວກໍເອົາຜົວໃໝ່ແລ້ວດຽວນີ້ນັ້ນ ຂ້ອຍຈະມາເຫັນຊື່ເຮັງຊື່ເຈົ້ານີ້ປະ ເຈົ້າກໍເມຍເກົ່າບໍ່ຈັກ ເບິ່ງໜ້າກໍຈະຄືຢູ່. ໂອ້ຍ ເມຍກໍຈະກໍງາມ ຫຼາຍມື້ຊິລົງໄປຫຼິ້ນນຳເດີ ເຫັນບໍ່? ຜົວຊິບໍ່ຮ້າຍບໍ່ເນາະ? ໂອ້ຍ ບໍ່ປະຫານໄປດອກເຮີ້ຍ ເຮີ້ຍ ໝູ່ບໍ່ທັນໄດ້ຂາດກັນ. ເອີ ກໍໂທດິນໂທຫຍັງນຳກັນ ສາວຍັງມີຜົວຕິດບໍ່ພໍ່ໃຫຍ່? ເດືອນກວ່າ 2 ເດືອນກໍມາຫຼິ້ນຊິເປັນຫຍັງ? ໂຍ ລາງເທື່ອມັນມັກເດ້ບັດນີ້ ເຫັນບໍ່? ສາວໂທມາພໍ່ແມ່ພີ່ນ້ອງ ວິດີໂອ ລາງເທື່ອມັນມັກເດ້ ໄປຊີມຊື່ໆ ຫາມັນແຊບ ມັນຢາບໍ່ເປັນເດ້ບັດນີ້ນະ. ອໍ ໄປຊີມພໍ່ໃຫຍ່. ໂອ້ຍ ຈັ່ງໃດຊິວ່າບໍ່ຊິວ່າ ໂຍ ເນາະ ຢູ່ນຳກັນກະ ຊີມຄຳໃຫຍ່ໆແລ້ວເນາະພໍ່ໃຫຍ່ເນາະ ຊີມຈົນເຕັມປາກແລ້ວເນາະ. ສົມມຸດວ່າຂ້ອຍໄປຫັ້ນນາ ສົມມຸດວ່າ ຄືວ່າຂອງກິນເນາະ ຂາຍ ບໍ່ແມ່ນຂອງຕະຫຼາດດອກ ຫາກແຕ່ວ່າ ຊົງຊິແຊບ ຂ້ອຍຊີມເບິ່ງແລ້ວມັນແຊບນະນະ ຢ່າບໍ່ເປັນນະນາ. ຢ້ານມັນໄປຈັ່ງຊັ້ນນັ້ນ. ກໍສົມມຸດວ່າເນາະ ສົມມຸດວ່າເນາະ. ສົມມຸດວ່າໄດ້ນີ້ໄດ໋ ສົມມຸດວ່າຂອງກິນແລ້ວກິນໃຫ້ມັນຫຍ້າມບໍ່ໄດ້ເດີ ມັນຢ່າບໍ່ເປັນໄດ໋. ແຕ່ເຄື່ອງໃຊ້ເຂົາລອງແພງຫຼາຍພໍ່. ເພິ່ນຄ້ຽວໝາກບໍ່ພໍ່ໃຫຍ່? ບໍ່ ເຈົ້າຄ້ຽວໝາກບໍ່ນີ້ນະ? ຄືເຫັນຫຍ້ຳບຸບໆ. ຮະ? ເຈົ້າຄ້ຽວໝາກບໍ່? ບໍ່ ບໍ່ໄດ້ຄ້ຽວ. ຄືວ່າ ຄືວ່າສີແດງໆໃນປາກເຈົ້າອະ ຢ້ານວ່າເຈົ້າຄ້ຽວໝາກ. ບໍ່ ບໍ່. ຂ້ອຍນັ້ນ ຂ້ອຍເອົາເມຍປະສົບການໄດ້ ອັນເອົາເມຍເອົາຕູ້ໂຮມນີ້ຄ້ຽວໝາກ. ເຈົ້າຢູ່ເມືອງໂຂງບໍ່? ຢູ່ເມືອງໂຂງບໍ່ ເຈົ້າຢູ່ນະ? ຢູ່ເມືອງໂຂງ. ທີ່ນາກເມືອງໂຂງນີ້ເນາະ. ຊາວເມືອງໂຂງເນາະພໍ່ໃຫຍ່. ຊາວເມືອງໂຂງເດ້ນີ້ນະ. ຊິໄປ ເຈົ້າເກັບຫຍັງກັບໆຢູ່ຫັ້ນ? ບໍ່ພໍ່ໃຫຍ່ ຊິໄປຫາອີກບໍ່? ເກັບໃນໝາກໂມ. ໂອ້ ເຈົ້າກໍມັກຄືຂ້ອຍເນາະ. ຂ້ອຍກໍມັກເກັບໄດ໋ ໃນທຸລຽນບໍ່ ໃນໝາກໂມບໍ່ ໃນໝາກອຶ. ໂອ້ ເກັບເອົາໃນທຸລຽນ. ຕະຫຼອດເລີຍ. ເກັບເອົາໃນທຸລຽນຂ້ອຍ. ແມ່ນຫຍັງອັນນັ້ນ ເຮືອນຄົວເຈົ້າບໍ່ນີ້ ຢູ່ໃນຫຼັງນີ້? ເຮືອນ ເຮືອນ. ເຈົ້າຢູ່ກັບໃຜຄູ່ມື້ນີ້ນະ? ບໍ່ ປັດຈຸບັນນີ້ເຈົ້າຢູ່ກັບໃຜດຽວນີ້ນະ? ຢູ່ກັບລູກເຂີຍລູກສາວ. ໂອ້ ໂອ້ ໄດ້ລູກເຂີຍລູກສາວແລ້ວ. ອັນຍັບບໍ່ ຂ້ອຍຢາກຖາມເຈົ້າວ່າ ອັນ ອອກໄປຢູ່ບ່ອນອື່ນໄດ້ບໍ່? ໄດ້ລູກເຂີຍລູກສາວຢູ່ເຮືອນຢູ່ຊານໄດ້ແລ້ວ. ຜົວພາໄປ ພໍໄດ້ຢູ່ໄດ້ກິນກໍໄປ. ມາຢູ່ທາງເຊໂນນີ້ໄດ້ບໍ່ເນາະ? ຊິເອົາມາຢູ່ທາງເຊໂນໄດ້ບໍ່ ວ່າຄັນມີຜູ້ມັກຜູ້ຮັກຫັ້ນນາ? ໄດ້. ຢ້ານວ່າບໍ່ຢາກໜີຈາກຄອບຄົວ. ສາວໃຕ້ໂທມາ. ເປັນຫຍັງ ເຂົາມີຄອບມີຄົວເດ້ ເຂົາມີລູກເຮືອນກໍເຮັດໃຫ້ເຂົາແຫຼະເນາະ. ຢູ່ຫຼາຍປີແລ້ວກໍຍ້າຍໄປຢູ່ບ່ອນໃໝ່ແດ່ ເຈົ້າກໍດີ ຢູ່ເອົາອັນ ໄປທາງນີ້ ຢູ່ໃກ້ໆ ນັ້ນຫຼາຍ ເຫັນວ່າກໍດີ. ໃກ້ແລ້ວ. ເຮີ້ຍ ເຈົ້າກໍຈ້ຳ ຄືວ່າແຫຼະເນາະ ເອົາບໍ່ໄດ້ດອກ ຂ້ອຍຄົນເຖົ້າເລີຍເດ້. ເຖົ້າກໍຍັງ ຫາເອົາໄວລຸ້ນແຫຼະເນາະ ເອົາໄວລຸ້ນກໍໄດ້ຢູ່ດອກ ເຈົ້າຄົນງາມເດ້ ເອົາໃຜກໍໄດ້. ເຄີຍກິນບໍ່ນີ້? ມັນເອົາຊ່ຳຂ້ອຍ ມັນລຸ້ນພໍ່ ມັນຊິເອົາໄດ້ບໍ່? ພໍດີຮັກພໍດີແພງແລ້ວ. ຄັນລຸ້ນອ້າຍບໍ່ ລຸ້ນອ້າຍບໍ່ ຫຼືລຸ້ນນ້ອງນະ ຍັງວ່າເປັນສ່ວນໃຄໄດ້ ອັນນີ້ບັດລຸ້ນພໍ່ຢູ່ ມັນຊິເອົາໄດ້ບໍ່? ຄືວ່າລື່ນ 10 ປີນີ້ ໄດ້ນະ ວ່າຫຍັງລື່ນ 10 ປີນີ້. ເຖົ້າບໍ່ແກ່ 50 ກັບ 45 ມັນກະ ມັນບໍ່ສຳຄັນໃຈດອກ ຕົວຈະຢູ່ພຽງໃນຕົວເລກເນາະ. ສາວຄືງາມ ແມ່ນຕະຫຼາດ ມັນສຳຄັນທຳມາຫາກິນ ຫາການເບິ່ງກັນ. ຍາຍ ດຽວຂ້ອຍຊິຢານກ່ອນ. ຊີວິດບັ້ນປາຍຂອງຄົນເຮົາ. ແມ່ນຕົວະ. ອັນຢູ່ໃນເຮືອນຄູ່ມື້ນີ້ ອັນເງິນຄຳກຳແກ້ວ ອັນໃຜຫາມາໃຫ້ເນາະ ຄູ່ມື້ນີ້ ລູກເຂີຍບໍ່ ຫຼືລູກສາວ ຫຼືວ່າຜົວສົ່ງມາໃຫ້? ຜູ້ຊາຍໄປ ເພິ່ນໄປສ້າງ ໄປຫາສ້າງຄອບຄົວ ໃຫ້ມີຜູ້ຫາເງິນມາໃຫ້ໃຊ້ ມັນບໍ່ດີບໍ່? ໃຜກໍຢູ່ຄົນດຽວລະວ່າ. ມັນກໍບໍ່ມີໃຜແຫຼະພໍ່ເອີຍ ມັນກໍເຖົ້າ. ໂຢ ເວົ້າເນາະ ມັນກໍມີນັ້ນແຫຼະເວົ້າ. ຮະ? ຄັນມາຢູ່ນຳຂ້ອຍນີ້ ຊິໃຫ້ນັ່ງກິນນອນໃຊ້ຊື່ໆນະ ບໍ່ໃຫ້ໄປຫາຫຍັງດອກ. ໂອ້ ສຸພາບບຸລຸດພໍ່ໃຫຍ່ນີ້ ສຸດຍອດແຮງເລີຍເນາະ. ຂ້ອຍຢາກຫາຄົນມາໃຊ້ເງິນຊ່ອຍຢູ່ເດນີ້ນະ. ປາດ ໃຊ້ຜູ້ດຽວນີ້ມັນລົດບໍ່ໄຫວແລ້ວໃດ໋ ດຽວນີ້ນະ. ສ່ຳກັນກັບເຮັດວຽກນະ ເຮັດຜູ້ດຽວມັນກໍບໍ່ມ່ວນໃດ໋ ຄັນມີໝູ່ມີຄູ່ໃຜແດ່ ຢູ່ຄົນດຽວເລີຍຂ້ອຍໃດ໋. ເຈົ້າຍັງວ່າ ແມ່ນ ພໍ່ໄດ້ເຄີຍ ບໍ່ໄດ້ຕິໄດ້ໄປໄດ້ເຄີຍ ໄດ້ບໍ່ຕິ. ຢາກຫາຜູ້ສາວມາໃຊ້ເງິນຊ່ອຍເນາະ ສຸດຍອດເລີຍພໍ່ໃຫຍ່ນີ້. ໂອ້ ຫຼານກໍຍັງນ້ອຍເນາະ. ເດ້ ບໍ່ຢູ່ກັບໃຜ. ສົມມຸດວ່າ ຄັນຂ້ອຍໄປອັນຫາເຈົ້ານີ້ ມື້ໃດມື້ໜຶ່ງຊິບໍ່ໃຫ້ເສຍຖ້ຽວຕິເນາະ? ນັ້ນ ຊິເອົາເມຍແນວໃດບາດນີ້? ແມ່ນບໍ່ ຫຼືວ່າແນວໃດ? ໃຫ້ໄປດາຍມາເປົ່ານີ້ບໍ່ເປັນໄດ໋ເຮີ້ຍ ໄປແລ້ວກໍຢາກໄດ້ຂອງຝາກຂອງຕ້ອນໄດ໋. ຄ່າດອງແພງຢູ່ບໍ່ພໍ່ໃຫຍ່? ໄປປະມານຫວ່າງສອງຄືນນີ້ດອກ ບໍ່ໄປເຫິງດອກ. ພໍ່ໃຫຍ່ ຄ່າດອງແພງ ໄດ້ບໍ່? ຊິຫາຜູ້ສາວໃຫ້ດອກ ຊິຫາຜູ້ສາວໃຫ້ດອກ. ຊິຫາຜູ້ສາວ ເຈົ້ານະບໍ່ເອົາແມ່ນບໍ່? ຂ້ອຍເຖົ້າແລ້ວ. ເຖົ້າແລ້ວ ເຖົ້າແລ້ວກໍເອົານະພໍ່ໃຫຍ່. ເຖົ້າກໍຢ່ານະ ດຽວນີ້ເຖົ້າກໍຢາກໄດ້ຢູ່ດຽວນີ້ນະ. ເຖົ້າກໍເອົາໄດ້ນະ ຊ່ຳເຈົ້ານີ້. ເອົາ ຊິວ່າຫຍັງເນາະ ຄັນຜູ້ເປັນເພື່ອນຮັກກັນເນາະ ອັນຜູ້ເຮັດວຽກ ຄຳຄ່າດອງບໍ່ແພງລະ ເອົາໂລດນະພໍ່ໃຫຍ່. ໄປເອົາໂລດນະ. ຊິເວົ້າໄດ້ ຄືຫາກ່ອນເນາະ. ຄວາຍໂຕໜຶ່ງເງິນ 30 ລ້ານ ອາຍຸ 60 70 ໂອ້ ໃຜເອົາໄດ້? ຂ້ອຍຊິພາໄປເອົາສາວອັນນັ້ນ. ເອົາໃຫ້ເຖົ້າໃຫ້ແກ່ອີກໄດ໋ 3 ລ້ານອີກໄດ໋ ໝູໂຕໜຶ່ງອີກໄດ໋. ເອີ ໃຫ້ເຖົ້າແກ່ບັດ 5 ລ້ານອີກ ໝູໂຕໜຶ່ງອີກ. ອາຍຸເພິ່ນເທົ່າໃດ? ອາຍຸ 65 ປີ. ຂ້ອຍໄປແລ້ວເທື່ອໜຶ່ງ. ແຂ້ວຈົນຫວ່ອງເນາະພໍ່ໃຫຍ່. ແຂ້ວຈົນຫວ່ອງເບິດທາງລຸ່ມນີ້ ບໍ່ມີແຂ້ວ. ຄັກແລ້ວ. ຍຳໃນມະຂາມບໍ່ໄດ້ແລ້ວ. ເອີ ໜັງເຂັມກໍຍັງບໍ່ໄດ້ເນາະພໍ່ໃຫຍ່. ໜັງເຂັມກໍຍັງບໍ່ໄດ້. ເພິ່ນຈະເອົາຜົວບໍ່? ເພິ່ນວ່າໃຫ້ຂ້ອຍໄປຂໍເພິ່ນ ເພິ່ນວ່າ ເພິ່ນເວົ້ານັ້ນ. ອາຍຸເພິ່ນ 65 ປີ ແລະເພິ່ນໃຫ້ໄປຂໍເພິ່ນ. ອາຍຸເພິ່ນ ຄ່າສິນສອດເພິ່ນຫຼາຍປານໃດພໍ່? ເພິ່ນເວົ້າ 30 ລ້ານກັບຄວາຍໂຕໜຶ່ງ ສະເພາະເພິ່ນບັດນີ້ເຖົ້າແກ່ອີກ 5 ລ້ານອີກ. ສົມມຸດວ່າຕັ້ງໃຈມັນກໍບໍ່ໄດ້ແພງປານໃດເນາະ. ຂ້ອຍຂໍ ຂ້ອຍຂໍຕໍ່ເພິ່ນ ຂ້ອຍຂໍຕໍ່ເພິ່ນ 40 ລ້ານ ຊາຄຳກິໂລໜຶ່ງ ຂ້ອຍວ່າ ຄວາຍສາມໂຕ ຂ້ອຍວ່າ ຊິເອົາບໍ່ ຂ້ອຍວ່າ. ຄຳກິໂລໜຶ່ງ ພີ່ນ້ອງເອີຍ ສຸດຍອດເລີຍພໍ່ໃຫຍ່ເຮັດ. ຢູ່ກັບໃຜ ຮະ? ຕໍ່ຂຶ້ນແລ້ວຕໍ່ລົງເນາະໃຫຍ່. ຢູ່ກັບໃຜ? ເອົາກັບໝູ່ນີ້ແຫຼະ ໝູ່ມາຫຼິ້ນນຳ. ເຂົາຫົວ ເຈົ້າວ່າຫົວຂ້ອຍ ກິໂລໜຶ່ງບໍ່ ພີ່ນ້ອງ ໂອ້ຍ ຫົວຂ້ອຍລົມກັບເຈົ້ານີ້ນະ. ເຈົ້າຊິເວົ້າຫຼາຍປານໃດເຈົ້ານີ້? 10 ລ້ານ. 10 ລ້ານ. ໂອ້ ໄປເອົາມື້ນີ້ແລ້ວນະ. ເບິດນັ້ນເລີຍບໍ່ພໍ່ໃຫຍ່? ຈົບນັ້ນເລີຍບໍ່? ເວົ້າແນວຈະໄປມື້ນີ້ແທ້. ຈົບນັ້ນເລີຍບໍ່? ຂ້ອຍໃຫ້ 20 ບໍ່? ແນວຈະໄປມື້ນີ້ແທ້ ຂ້ອຍຊິໃຫ້ 20 ນະດຽວນີ້. ເອີ ແກ່ຂຶ້ນນະ. ໂອ້ 10 ພໍແລ້ວພໍ່ໃຫຍ່ 10 ພໍແລ້ວ. ຂ້ອຍຍົກໂປ້ໂລດນະດຽວນີ້ ຍົກໂປ້ໂລດນະດຽວນີ້. ເອົາລົດກະບະໄປເອົາເລີຍພໍ່ໃຫຍ່. ຄັນ 10 ລ້ານນັ້ນ ຍົກໂປ້ໂລດ ຂ້ອຍຊິໄປມື້ນີ້ ບໍ່ໃຫ້ຄ່ຳນະດຽວນີ້. ເມື່ອຍນັ່ງລົດຈັກແລ້ວ ບໍ່ໄຫວນັ່ງລົດຈັກ. ຂ້ອຍບໍ່ເອົາ ຫາກ່ອນນີ້ຂ້ອຍໄປລົດຈັກ ຂ້ອຍເຈັບເບິດຂານີ້ເນາະ. ນອນສາມຄືນຍັງບໍ່ເຊົາຂານີ້. ເອົາລົດກະບະໄປເລີຍພໍ່ໃຫຍ່. ໄປບາດນີ້ຊິເອົາລົດກະບະໄປ ກະບໍ່ກໍແມ່ນກະບະ ກໍຊິເອົາອັນນັ້ນແຫຼະ ກະບະຄໍຍາວຫັ້ນແຫຼະໄປ ມັນຈັ່ງຊິໄວແດ່. ໃຜບ່າວນ້ອມໄດ້ບໍ່ຂັບບໍ່ກະບະຄໍຍາວ? ບໍ່ແລ ບໍ່ກ້າຂັບກະບະຄໍຍາວ. ຮະ? ເອີ ກໍມາດິນຕິ ມາໂອກາດນີ້ກໍມາກິນປາ ມາທ່ຽວຕິ ຊວນໝູ່ມາກິນປູກິນປາຕິ ເພາະວ່າທັງນີ້ປີເດີ ກ້ອຍປາກແພງເຮົາເດີ. ເອີ ປາ ປາຄືຊິຫຼາຍເນາະ. ຜູ້ໄດ້ກິນຢູ່ບໍ່? ເອົາພລິກກ້ອຍປາອີ່ຫຍັງເດ ເອີ ຂ້ອຍໄປນະ ບັດຂາຂ້ອຍກັບມາ ຂ້ອຍຊື້ຫອຍມາກິນ ຫອຍອັນ ຫອຍຂົມນະ ຫອຍຂົມນະ ຫອຍ ຫອຍອັນນັ້ນເຮົາເດ້ບໍ່? ເອີ ຫອຍຕັ້ງທ່າເຮົາຫັ້ນນະ ຫອຍກະຈຸກນະ ຫີນຫັ້ນນະ. ເອີ ເອີ ເຮັດອົບຫອຍເດ້ ເຮັດ ໂອ້ຍ ເວົ້າ ເຮັດຊຸບເຮັດຫຍັງກໍແຊບໄດ້ ເຮັດອໍ ເຮັດໂອ້ ຄົນຄຸຍຍັງບໍ່ຈົບ. ເວົ້າມ່ວນເວົ້ານົວແທ້ໆເດ້ເນາະ. ຖ້າວ່າເຮົາບໍ່ໄດ້ກັນກໍເປັນຮັກເປັນແພງກັນ. ສັດເຈົ້າເວົ້າອ່ອນເວົ້ານົວເນາະ. ໂອ້ຍ ຢາກເອົາມານັ່ງຟັງສຽງປາກສຽງເວົ້າເຈົ້າເດ້ເນາະ. ຢາກເອົາມານັ່ງ ຄືຊິມີແຮງ. ອາຍຸ 50-60 ນີ້ກໍຊິປະມານວ່າຢູ່ບ້ານຊິຫວ່າງ 20 ປາຍນີ້ແຫຼະ. ເອົາເຮັດເມຍແລ້ວນະພໍ່ໃຫຍ່. ໂອ້ຍ ໄປແຕ່ງເອົາເນາະ ຂີ່ວີໂກ້ໄປເອົາເນາະ. ເຈົ້າອັນເຮັດນາບໍ່? ຢູ່ນີ້ເຮັດເຮືອນເຈົ້າ. ເບິ່ງຄົນດັງ ເຈົ້າເບິ່ງຄົນດັງເລີຍ. ເອີ ໂອ້ຍ ບໍ່ມີນາບໍ່ເຈົ້ານັ້ນ? ເອີ ມາເບິ່ງເລີຍ ມາເບິ່ງເລີຍ. ຂ້ອຍຢາກຖາມເຈົ້າວ່າບໍ່ມີນາບໍ່? ມີຄົນມາເບິ່ງຄົນດັງອີກ. ວ່າເຈົ້າບໍ່ມີນາບໍ່ ເຮັດນາຢູ່ບໍ່? ເບິ່ງຄົນດັງນະ. ເຮັດແຕ່ວ່າ ຈັກໜ້ອຍເພິ່ນກໍລົງມາແລ້ວເພິ່ນກໍ ສະບາຍດີ. ເອີ ສະບາຍດີ. ປ້າ ຫຼໍ່ອີ່ຫຼີ ສົມຄຳລ່ຳລື. ອໍ ທຸກຄັນຫຼໍ່ກໍໄດ້ເມຍແລ້ວເວົ້າ. ຫຼໍ່ອີ່ຫຼີນະ. ມັນລົມຢູ່ຊະ ມັນບໍ່ຫຼໍ່ນີ້ ມັນຍັງບໍ່ໄດ້ເມຍ. ຫຼໍ່ແລ້ວບໍ່ ເຫັນບໍ່ ຜູ້ສາວຈັ່ງລົມຢູ່. ຮະ? ໂທມາເປັນຊົ່ວໂມງແລ້ວຍັງບໍ່ວ່າງ. ເອີ ລົງມາເຖີ ຢາກລົມເດ້ດຽວນີ້ຫາ. ເອີ ໄປ ຊິລົງລຸ່ມ. ເອີ ຫັ້ນ ຊິລົງມາແລ້ວບໍ່ພໍ່ໃຫຍ່ບັດນີ້? ຢູ່ແຕ່ດົນກໍບໍ່ລົງມາຫາຈັກເທື່ອ. ຜູ້ສາວມາແຕ່ໃສ? ເອົາ ກໍລົງມາເບິ່ງແລ້ວແມ. ເອົາແລ້ວ ແມ່ນອີ່ຫຼີຊະບໍ່? ເວົ້າອີ່ຫຼີບໍ່ດຽວນີ້? ຜູ້ສາວມາຫາອີ່ຫຼີບໍ່? ຈະມາກໍພໍຮ້ອງພໍກູກແດ່ນີ້ ລະມາຊ່ວຍໝ້ອຍຢູ່ເນາະ. ໂອ້ ໄປມາ ໂອ້ຍ ຕາຍແລ້ວ ຜູ້ສາວມາຫາ. ແລ້ວກໍມາລົມຜູ້ສາວຢູ່ແທ້ວ່າ. ຈັກວ່າຊິໄດ້ເມຍອີ່ຫຼີບໍ່ຈັກບັດນີ້. ນັ້ນແຫຼະ ແທ້ແຫຼະ. ຊິໄດ້ເມຍບັດນີ້ແຫຼະ. ຮະ? ຜູ້ສາວມາຫາຢູ່ບ້ານບັດນີ້. ຖ້າຈະໄດ້ບອກຂ້ອຍເດີ ຂ້ອຍຊິຂຶ້ນ ໄປ ເມືອໄດ້ນີ້ ຜູ້ສາວຮອດໄດ້ນີ້. ເຈົ້າກໍວ່າລົມຜູ້ສາວ ເຈົ້າຊິມາບໍ່? ຜູ້ສາວມາຮອດຖຽງນາແລ້ວ ເຂົາວ່າບໍ່ໄດ້ສົນໃຈ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາປາໄປຝາກ ມາກໍໄປຂໍເງິນໃສ່ນ້ຳມັນລົດເດ້ເນາະ ພາລົດໃຫຍ່ເຮົາໄປເນາະ. ເຈົ້າຊິເອົາລົດໃຫຍ່ມາບໍ່? ໂດຍ ຄັນພໍ່ບອກກໍໄປໄດ້ບໍ່? ໂອ້ ກໍເອົາລົດໃຫຍ່ແຫຼະມາ ມັນຈັ່ງອັນນັ້ນນັ້ນ ມັນຈັ່ງຫຼາຍຄົນຂີ່. ແມ່ນບໍ່ພໍ່ໃຫຍ່? ໂອ້ ພໍ່ໃຫຍ່ຊິເອົາລົດໃຫຍ່ ລົດ ຊິເອົາລົດໃຫຍ່ໄປ ພີ່ນ້ອງເອີຍ. ບັດຂ້ອຍໄປຫາເຈົ້າ ຂ້ອຍກໍຊິເອົາລົດໃຫຍ່ຄືກັນ. ນ້ຳມັນໃສ່ລົດເນາະ. ໄດ້ຢູ່ນະ ຊ່ຳນ້ຳມັນໃສ່ລົດນັ້ນ. ບໍ່ ລ້ານປາຍເນາະພໍ່ໃຫຍ່. ແຕ່ບ້ານເຈົ້າມາ ມັນຊິເບິດບໍ່ຮອດ 2 ລ້ານເນາະ? ບໍ່ເບິດຕິຮອດ 2 ລ້ານ. ແຕ່ເທົ່ານັ້ນແຫຼະພໍ່. ຫັ້ນແຫຼະ ມາໂລດ ມາໂລດ ມາ 2 ລ້ານ ໄປຮອດພຸ້ນມັນຊິບໍ່ເບິດຕິ. ມາມື້ອື່ນກໍມາໂລດເດີ. ໂອ້ ເຫັນບໍ່? ໂດຍ ມາມື້ອື່ນກໍມາໂລດເດີ. ມາມື້ອື່ນໂລດບໍ່ພໍ່ໃຫຍ່? ມາອື່ນນີ້ກໍມາ ຊິມາມື້ນີ້ກໍມາໂລດ. ອໍ ຮັບຢູ່ຄ່ານ້ຳມັນລົດນັ້ນ ຍິນບໍ່? ໂອ້ຍ ບັດໄປບໍ່ຈັກບ້ານຈັກເມືອງເດ້ ຄືວ່າໃຈຮ້ອນເປັນໄວລຸ້ນແທ້ເດ້ເນາະ. ໂຍ ມັນກໍໃຈຮ້ອນນີ້ລະບໍ່ເວົ້າ ມັນໃຈກາຍຮ້ອຍແຫຼະຄູ່ມື້ນີ້. ໃຈເຢັນບໍ່ໄດ້ຈັກເທື່ອເນາະ. ໃສ່ຜູ້ສາວໃຫ້ເບິ່ງ ໃສ່ຜູ້ສາວ. ຂ້ອຍມັນໃຈເຢັນແລ້ວ ຂ້ອຍມັນຈັ່ງບໍ່ໄດ້ເມຍນຳໝູ່ນີ້. ຈັ່ງບໍ່ໄດ້ຫຍັງເນາະພໍ່ໃຫຍ່ເນາະ. ຊິຝາກຜູ້ສາວໄວ້ບໍ່? ບໍ່ໄດ້ຫົວໄດ້ ເວົ້າອີ່ຫຼີໄດ໋ ຂ້ອຍເວົ້າອີ່ຫຼີໄດ໋. ເວົ້າແທ້ເດ້ເນາະພໍ່ໃຫຍ່ເນາະ. ເວົ້າແທ້ໄດ໋ ດຽວນີ້ໄດ໋. ບໍ່ເຄີຍເວົ້າຫຼິ້ນເດ້ພໍ່ໃຫຍ່ເດ້. ເວົ້າແທ້ແນ່ຈິງໂລດເດ້ພໍ່ໃຫຍ່. ໃຈ ໄດ້ກິນບໍ່ກ້ອຍ? ກິນບໍ່ກ້ອຍປາ? ຮະ? ກ້ອຍປາ? ເອົາແລ້ວ ກິນກ້ອຍປາຊິລົງໄປເອົານີ້. ຢາກຢູ່ບໍ່? ຈັກໜ່ອຍເດີ ຂ້ອຍຊິກ້ອຍປາແລ້ວຊິຮ້ອງມາກິນນຳເດີ ຮ້ອງຂວັນເຈົ້າໄດ໋. ເຈົ້າຊິມາກິນນຳບໍ່? ເປັນໃດເອີຍ ນ້ອຍໃຈແລ້ວບໍ່? ນ້ອຍໃຈລະ. ອັນຈະຢາກກ້ອຍປາ ແລ້ວຊິຝາກມາໃຫ້ ຈະຮັບເອົາ ຝາກໃຫ້ລົດໃຫຍ່. ຝາກມາໃຫ້ກິນແດ່ເດີ ປາເດີ. ຜູ້ສາວ ເພາະວ່າຜູ້ບ່າວ ທີ່ປະມານໂມງໜຶ່ງນີ້ແຫຼະ ຊິເມືອກ່ອນ ຊິເມືອ ນ້ອຍໃຈແລ້ວບໍ່? ນ້ອຍໃຈລະ ຈັກໜ່ອຍຊິຊວນກັບເມືອເດ້. ຊິເມືອໄປກັບ ຊວນຜູ້ບ່າວ ຊວນທີມງານແຫຼະເມືອເດ້. ຮະ? ອາຍເດ້ ລາວກໍມີຜູ້ສາວ ຂ້ອຍບໍ່ມີຜູ້ບ່າວ ຂ້ອຍໂຕຄົນດຽວເນາະ. ແມ່ນ ບ່ອນປາຢູ່ນັ້ນໃດ໋ ຊິຕົກຄັນນາ. ໂດຍ ເຈືອກຢູ່ໃນບ່ອນປາ ໃນທາງມານາຜູ້ບ່າວເດ້. ນ້ອງ ສາວນ້ອຍໃຈ ເອີຍ ຄືບໍ່ເຫັນຊ້ຳ ຄືບໍ່ເຫັນເຈົ້າຊ້ຳ. ຮະ? ຄືບໍ່ເຫັນເຈົ້າຊ້ຳ ຈະເຫັນແຕ່ຂ້ອຍ ຂ້ອຍຄືບໍ່ເຫັນເຈົ້າ. ມາເຫັນແລ້ວ ຜູ້ບ່າວກໍລົມກັບຜູ້ສາວຢູ່ແວະໆ. ລົມຊື່ໆໄດ໋. ເຫັນແລ້ວຫວາ ບັດນີ້ເຫັນບໍ່ນີ້? ຢ່າເພິ່ງນ້ອຍໃຈເດີ. ເຫັນບໍ່ ເຫັນຂ້ອຍບໍ່ນີ້? ຮະ? ຢູ່ກັບໝູ່.